ຂໍຈະເລີນພອນຍາດໂຍມທຸກໆທ່ານ. ປີ 2017 ເປັນປີທີ່ມີຄວາມໝາຍຄວາມສຳຄັນຕໍ່ວິຖີຊີວິດ, ປະເພນີ ແລະ ວັດທະນະທຳຂອງຊາວລາວເຮົາຢ່າງຍິ່ງ. ການໄຫວ້ພະສູດມົນຂ້າມປີ ຖືວ່າເປັນການໃຫ້ຄວາມໂຊກດີ, ໃຫ້ຄວາມເປັນສິລິມົງຄົນໃຫ້ແກ່ຊີວິດເຈົ້າຂອງ. ບັນຍາກາດ ແລະ ຄວາມໝາຍຄວາມສຳຄັນ ແລະ ຄະຕິທຳໃນມື້ສູດມົນຂ້າມປີນັ້ນຈະເປັນແນວໃດ? ໄດ້ຮັບຄວາມເມດຕາຈາກຍາທ່ານປະທານ ປປສ ແຂວງສະຫວັນນະເຂດ ຍາທ່ານ ສົມບູນ ສິລິປັນໂຍ ໄດ້ເມດຕາເດີນທາງມາສະແດງທຳມະເທດສະໜາ. ຂໍເຊີນທ່ານຮັບຊົມ. ເລີກດີ ມົງຄຸນດີ ສະຫວ່າງດີ ຮຸ່ງເຮືອງດີ ເມື່ອທຳດີ. ທຳດີຍາມໃດດີຍາມນັ້ນ. ທຳດີມື້ເຊົ້າກໍດີມື້ເຊົ້າ, ທຳດີຕອນສວາຍກໍດີຕອນສວາຍ, ທຳດີຍາມມື້ແລງກໍດີຍາມມື້ແລງ, ທຳດີກາງຄືນກໍດີກາງຄືນ. ຄັນທຳບໍ່ດີ ເຮັດຍາມໃດກໍບໍ່ດີຍາມນັ້ນ, ຊົ່ວຍາມນັ້ນ ແມ່ນບໍ່? ຍົກຕົວຢ່າງ ເຮົາພາກັນມາຈຳສິນພາວະນາ ມາສູດສົມໂພດມື້ນີ້ ກຳລັງມານັ່ງໄຫວ້ພະຮັບສິນຢູ່ນີ້ ມີພວກໜຶ່ງມັນຈອບໄປຫາລັກ ເວລາດຽວກັນນີ້ເດ້ ໄປຫາເຮັດແນວບໍ່ດີ ວ່າງ່າຍໆຊະ ໄປຫາກິນເຫຼົ້າເມົາຢາ ຫາຫຼິ້ນການພະນັນຕ່າງໆນານານະ ທ່ຽວເຕະ ມົວເມົາໃນກາມ ໃນກິເລດຕ່າງໆ ໃນອະບາຍະມຸກນະ. ເວລາດຽວກັນນີ້ເດ້ ເວລາດີຂອງເຮົາ ແຕ່ເປັນເວລາຊົ່ວຂອງຄົນເຫຼົ່ານັ້ນ. ຫາກເວລາດຽວກັນນີ້ແມ່ນບໍ່? ຫັ້ນ ຈັ່ງຊັ້ນແຫຼະ ເວລານີ້ເຮົາທຳດີ ດີ ເວລານັ້ນ ເວລາດຽວກັນນີ້ເຂົາທຳຊົ່ວກໍຊົ່ວຂອງເຂົາ ຈຶ່ງບໍ່ໄດ້ກ່ຽວກັບວັນເດືອນປີ ບໍ່ກ່ຽວກັບຂຶ້ນກັບແຮມ ບໍ່ກ່ຽວກັບວັນພຸດ ພະຫັດ ສຸກ ເສົາ ທິດ ຈັນ ວັນຈົມ ວັນຟູ ແຕ່ຢູ່ທີ່ການກະທຳຂອງບຸກຄົນນັ້ນໆ. ພະພຸດທະເຈົ້າເພິ່ນສອນໄວ້ແລ້ວ ກຳມຸນາ ວັດຕະຕິ ໂລໂກ ສັດໂລກຍ່ອມເປັນໄປຕາມກຳ. ກະລະຍານະກາລີ ກະລະຍານັງ ທຳດີໄດ້ດີ ປາປະກາລີ ຈະປາປະກັງ ທຳຊົ່ວໄດ້ຊົ່ວ. ດີຊົ່ວຢູ່ທີ່ຕົວທຳ ສູງຕ່ຳຢູ່ທີ່ທຳຕົວນະ ບໍ່ໄດ້ກ່ຽວກັບຕາເວັນ ກັບເດືອນ ກັບດາວ ມັນຢູ່ທີ່ໂຕເຮົາເອງນະ. ນີ້ຈັ່ງວ່າຢາກໃຫ້ເຫັນຄວາມເປັນຈິງອັນນີ້ ເພື່ອເຮົາບໍ່ຢາກ ກະຊິໃຫ້ເຫັນວ່າ ບໍ່ຢາກໃຫ້ເຮົາຫຼົງສົມມຸດອັນທີ່ກ່າວມາຈົນເກີນໄປ ຈົນກາຍເປັນຄວາມມົວເມົາ ຫຼົງໄຫຼ ຈົນງົມງາຍໄປກໍມີ. ງົມງາຍແຫຼະ ຄືວ່າບາງຄົນກໍໄປຫາສົ່ງທ້າຍປີເກົ່າ ໄປຫາແຕ່ງແກ້ ໄປຫາເສຍເຄາະ ໄປຫາສືບຊະຕາຕ່າງໆນານາ. ລັກສະນະນັ້ນກໍກາຍເປັນເຮົາງົມງາຍໄປກໍມີ. ຄິດວ່າປີເກົ່າມັນມີເຄາະມີເຂັນ ຕ້ອງໄປເສຍເຄາະນະ ຕ້ອງໄປສືບຊະຕາຮັບຕ້ອນປີໃໝ່ທຳນອງນັ້ນນະ. ອັນນັ້ນກໍງົມງາຍໄປເລີຍກໍມີນັ້ນ ຫຼາຍໆຢ່າງນະ ເພາະຫຼົງວ່າເປັນນຳປີເກົ່າ ປີນັ້ນມີເຄາະ ປີນີ້ໂຊກດີ ໄປຫາໝໍດູ ຫ້ອຍໄປຖືກໄມ້ໜີບຄໍ ໄປຖືກຄົນຄໍຂາດ ແຮ່ງເປັນຕາຢ້ານເຂົາ ໂອ້ຍ ເສຍເຄາະເດ້ເຈົ້າ ເຂົາວ່ານະ. ບໍ່ເສຍກໍບໍ່ໄດ້ແລ້ວ ຢ້ານເດ້ ຂອງໝໍທ້ວງແລ້ວ. ນີ້ ອັນນີ້ມັນກໍໄປຈັ່ງຊັ້ນ. ແຕ່ຄັນເຮົາບໍ່ສົນໃຈສິ່ງເຫຼົ່ານັ້ນ ເຮົາເຊື່ອກຳການກະທຳຂອງເຮົາເອງແລ້ວ ເຮົາກໍບໍ່ຫວັ່ນໄຫວ ທຳດີເລື້ອຍໆໄປ. ສ່ວນວ່າຜົນກຳມັນຈະໃຫ້ຜົນຢ່າງໃດ ເຮົາບໍ່ຮູ້ນະ. ກຳໃນອະດີດຕະຊາດທີ່ຈະມາໃຫ້ຜົນດີຊົ່ວ ເຮົາບໍ່ຮູ້ ແຕ່ເຮົາເຊື່ອໃນຄວາມດີໃນປັດຈຸບັນ ຕັ້ງໃຈທຳດີທີ່ສຸດເລີຍກໍພໍ ເຮົາສະບາຍໃຈ. ຄັນຊິໄຫວ້ກໍໄຫວ້ຫຍັງ? ໄຫວ້ພະລັດຕະນະໄຕພໍ ພະພຸດ ພະທຳ ພະສົງ ພໍ ຈົບ ສະບາຍເລີຍ ບໍ່ຫວັ່ນໄຫວ. ໃຜຊິມາໂຄສະນາເປົ່າຂ່າວຊວນເຊື່ອ ມຸງຄຸນພາຍນອກ ມຸງຄຸນຕື່ນຂ່າວຊ່າລືຢູ່ພຸ້ນ ອາຈານເກຈິນັ້ນດັງນີ້ດີ ເຮັດໃຫ້ເຮົາໄດ້ອັນນັ້ນ ເສຍເຄາະ ສືບຊະຕາໃຫ້ເຮົາໄດ້ອັນນັ້ນນີ້ ບໍ່ສົນ. ເຮົາເຊື່ອພະພຸດ ພະທຳ ພະສົງ ສູງສຸດແລ້ວ ສະບາຍໃຈ ໄຫວ້ແຕ່ພະຢ່າງດຽວ ພະລັດຕະນະໄຕ ຈົບ. ແລະກໍຕັ້ງໝັ້ນຢູ່ໃນສິນໃນທຳ ໂດຍສະເພາະສິນອັນເປັນພື້ນຖານຂອງຄວາມເປັນມະນຸດ ຄືສິນຫ້າ. ເຂົາເອີ້ນວ່າຕັ້ງໃຈສຳຫຼວດຕົນເອງໃນການລະຊົ່ວທຳດີ. ປີໜຶ່ງຜ່ານໄປ ຊີວິດເຮົາກໍລ່ວງເລີຍໄປອີກແລ້ວ. ປີໃໝ່ກ້າວຂຶ້ນມາ ເຖົ້າເຂົ້າຕື່ມອີກແລ້ວ. ຢ່າຫຼົງຕົວເອງໃດ໋. ອາຍຸເຮົາໝົດໄປເດ້ ປີໜຶ່ງນະ. ການເວລາຍ່ອມກືນກິນສັບພະສັດທັງຫຼາຍ ແລະ ຕົວມັນເອງໃນຕົວດ້ວຍ. ເວລາກືນກິນອາຍຸເຮົາໄປດ້ວຍ ແລະ ກືນກິນໂຕມັນເອງ ຄືມັນໝົດໄປ ໝົດໄປ ໝົດໄປ ບໍ່ສາມາດທີ່ຈະເອົາຄືນມາໄດ້. ມື້ວານນີ້ເອົາມາເປັນມື້ນີ້ໄດ້ບໍ່? ບໍ່ມີທາງ. ຊົ່ວໂມງແລ້ວ ລ່ວງໄປແລ້ວ ເອົາມາເປັນຊົ່ວໂມງນີ້ໄດ້ບໍ່? ບໍ່ໄດ້. ຊີວິດຂອງເຮົາຄືກັນ ໝົດໄປ ໝົດໄປ. ຢ່າໄປຫຼົງດີໃຈເດີ. ຜູ້ໃດອາຍຸຍືນໆນັ້ນກະ ຄັນຄຶດຄືນຫຼັງກໍວ່າໄດ້ກຳໄລ ເພາະມັນຍືນມາເຫິງ. ແຕ່ຄັນຄຶດໄປໜ້າແລ້ວ ໃກ້ແລ້ວ ແມ່ນບໍ່? ຄືອາດຕະມານີ້ 51 ປີນະ ຄັນເຂົາໃຫ້ວ່າ 60 ນີ້ ຍັງ 9 ປີ ໝັບແນ່ນອນ. ສະແດງວ່າສັ້ນແລ້ວອາຍຸນະ ນັບໄປໜ້າໜ້ອຍເຂົ້າ ໜ້ອຍເຂົ້າ. ຈັ່ງຊັ້ນ ຜູ້ໃດອາຍຸເຫິງເທົ່າໃດ ກໍສະແດງວ່າແຮ່ງໃກ້ຊິຕາຍເຂົ້ານັບມື້ແລ້ວ ໃກ້ຊິເຂົ້າຜີປ່າຊ້າເຂົ້ານັບມື້ແລ້ວ. ຈັ່ງຊັ້ນ ຢ່າໄປຫຼົງວ່າປີໜຶ່ງຜ່ານໄປ ເຮົາໄດ້ອາຍຸ ບໍ່ແມ່ນ ໝົດແລ້ວ. ຖາມວ່າອາຈານຈັກປີແລ້ວ? 50 ອາຍຸໝົດໄປແລ້ວ 50 ເພາະມັນເອົາຄືນບໍ່ໄດ້ ໝົດ ໄວກໍໝົດແທ້. ແຕ່ກີ້ເປັນເດັກນ້ອຍ ອາຈານກໍເຄີຍເປັນ ຢູ່ບ້ານນອກກໍປະເປືອຍແລ່ນເລາະບ້ານຄືໝູ່ຫັ້ນລະ. ມາບວດເປັນຈົວ ອາຍຸ 12 ປີ ກໍເປັນຈົວ ກໍວ່າຜ່ານໄວໜຸ່ມມາ ເປັນຈົວບ່າວ ເປັນຍາຄູເຈົ້າຫົວ ກໍຜ່ານມາ. ດຽວນີ້ ຕໍ່ມາເຂົາເອີ້ນອາຈານ ດຽວນີ້ເຂົາເອີ້ນຍາທ່ານແຫຼະ ເຫັນບໍ່? ແຕ່ໄວອັນນັ້ນ ໄວເປັນເດັກນ້ອຍ ເປັນໜຸ່ມ ເປັນຄະນອງຕ່າງໆ ມັນຜ່ານໄປໝົດແລ້ວ. ຊິເອົາມາເປັນຄືເກົ່າໄດ້ບໍ່? ບໍ່ໄດ້. ຜູ້ເຖົ້າບາງຄົນນີ້ຄຶດມ່ວນ ໂອ້ຍ ໄດ້ນອນປະເປືອຍນອນອູ່ ໃຫ້ເຂົາໄກວ ເຂົາຊິວ່າຫຍັງລະ? ເຈົ້າເຮັດຫຍັງແມ່ເຖົ້າ? ຂ້ອຍຢາກເປັນເດັກນ້ອຍ ຂ້ອຍຍ້ອນອະດີດ ແຕ່ຂ້ອຍເປັນເດັກນ້ອຍນອນອູ່ ມີແຕ່ເຂົາຊິວ່າອີນາຍນີ້ເປັນບ້າແຫຼະ ແມ່ນບໍ່? ມັນເຮັດບໍ່ໄດ້ ເພາະມັນໄວນະ ມັນລ່ວງໄປແລ້ວ ມັນໄປແລ້ວ ມັນເບິດແລ້ວ. ເຮົາເປັນເຂົ້າສູ່ໄວຊະລານັ້ນ ຊີວິດມັນລ່ວງໄປ ມັນເບິດໄປ ອາຍຸສັງຂານກໍໝົດໄປ ສັ້ນຂອງໄວກໍລ່ວງເລີຍໄປ ຊີວິດກໍຫຍັບໃກ້ສູ່ຄວາມຕາຍຢູ່ທຸກຂະນະ ທຸກຂະນະ. ນີ້ຈຶ່ງບໍ່ຄວນປະໝາດ. ຈັ່ງຊັ້ນ ເຮົາພິຈາລະນາ ປີເກົ່າຜ່ານໄປ ປີໃໝ່ວຽນມາເຖິງ ຄວນເປັນປີແຫ່ງສຳຫຼວດເບິ່ງຊີວິດຂອງເຮົາວ່າ ເຮົາເຮັດດີຫຼືຍັງ? ລະຊົ່ວໄດ້ສ່ຳໃດ? ໄດ້ກຳໄລຫຼືຫຼຸບທຶນໃນຊີວິດຂອງເຮົາ? ຈັ່ງຊັ້ນ ຈຶ່ງຮູ້ຄຸນຄ່າຂອງວັນເວລາແລ້ວ ຮີບທຳຄວາມດີໄວ້ເສຍແຕ່ດຽວນີ້ ວິນາທີນີ້ ບໍ່ຕ້ອງຜັດວັນປະກັນມື້ວ່າປີໜ້າກ່ອນ ເດືອນໜ້າກ່ອນ 3 ເດືອນໜ້າກ່ອນ ຈັ່ງຊິເຮັດບຸນ ຈັ່ງຊິທຳດີ ຈັ່ງຕາມໜ້າທີ່ ຈັ່ງຊິຕັ້ງໃຈທຳການທຳງານ ຕັ້ງໃຈຕອບແທນບຸນຄຸນພໍ່ແມ່ຈັ່ງຊີ້ ຫຼືວ່າວຽກອັນໃດດີນັ້ນນະ ທຳຄວາມດີທຸກຢ່າງນະ ເປັນຄວາມດີ ເປັນບຸນເບິດ ບໍ່ວ່າແຕ່ໃນບ້ານຫຼືໃນວັດ. ຈັ່ງຊັ້ນ ຍົກຕົວຢ່າງ ທຳໜ້າທີ່ຂອງຄວາມເປັນມະນຸດນີ້ ເປັນລູກທີ່ດີຂອງພໍ່ຂອງແມ່ ເປັນພໍ່ແມ່ທີ່ດີຂອງລູກ ເປັນສິດທີ່ດີຂອງຄູ ເປັນຄູທີ່ດີຂອງສິດ ເປັນເຈົ້ານາຍທີ່ດີຂອງໄພ່ພາກປະຊາຊົນ ເປັນພົນລະເມືອງທີ່ດີຂອງຊາດ ນັ້ນ ເປັນມິດສະຫາຍທີ່ດີຕໍ່ກັນ ເປັນຫົວໜ້າທີ່ດີ ເປັນລູກນ້ອງທີ່ດີ ເປັນນັກບວດທີ່ດີ ເປັນອຸບາສົກອຸບາສິກາທີ່ດີ ທຳໜ້າທີ່ໃນນັ້ນທຸກຢ່າງ ແມ້ແຕ່ການປະກອບສຳມາອາຊີບ ກະເຮັດອາຊີບນັ້ນດ້ວຍຄວາມສຸຈະລິດ ດ້ວຍຄວາມຂະຫຍັນຂັນແຂງ ອັນນັ້ນເປັນຄວາມດີທັງນັ້ນ. ເຮົາຊິໄປລໍມື້ໃດອີກລະ? ຊີວິດມັນລ່ວງໄປເລື້ອຍໆ ແຕ່ທີ່ແນ່ນອນ ເວລາຕາຍແກ້ໂຕບໍ່ໄດ້ ແລະ ມັນກໍບໍ່ບອກເຮົາອີກດ້ວຍ ບໍ່ບອກລ່ວງໜ້າວ່າ ມື້ນັ້ນເດີອັນຍາ ມື້ນັ້ນເດີທ່ານ ນາງເອີຍ ທ້າວເອີຍ ເຈົ້າຊິຕາຍ ບໍ່ຮູ້. ຈັ່ງຊັ້ນຢ່າໄດ້ປະໝາດວ່າ ຢ່າຜັດວັນປະກັນມື້ໃນການທຳຄວາມດີ ຮີບເຮັດເສຍແຕ່ດຽວນີ້ ເພາະວ່າຫຼັບໄປເຮົາອາດຈະບໍ່ຕື່ນກໍໄດ້. ເຫັນບໍ່ ອາດຕະມາໄປເປີດງານວັນທີ 27 ຢູ່ບ້ານດົງໜອງຂຸ້ນນະ ມີແມ່ຊີຜູ້ໜຶ່ງໄປບວດ ຂາວນຳໄປແຕ່ສະຫວັນ ຈັກຄົນບ້ານໃດລະ. ອາດຕະມາໄປເທດຕອນແລງວັນທີ 27 ກໍເວົ້າເລື່ອງມໍລະນະສະຕິ ພິຈາລະນາເລື່ອງຄວາມຕາຍເປັນອາລົມ ເວົ້າຍັງບໍ່ລະອຽດປານໃດ. ມື້ເຊົ້າມາວ່າຊິເຂົ້າບົດເທດ ເວົ້ານຳເຍົາວະຊົນ ກໍມາເວົ້າເລື່ອງຄວາມຕາຍ ເວົ້າເຫິງເວົ້າລະອຽດດ້ວຍຕອນເຊົ້ານະ. ປາກົດວ່າແມ່ຊີຜູ້ນັ້ນລາວລະບໍ່ລຸກມາໄຫວ້ພະ ເພາະຄຸນແມ່ຂາວຫຼອມນີ້ແຫຼະພາໄປ. ບັດລົງໄປ ໄປປຸກລາວ ລາວຕາຍແລ້ວ. ໂອ້ ເວົ້າຈົນຕາຍ ຕາຍອີ່ຫຼີນະ. ອາຈານລະໂທມາແຈ້ງເລີຍ ໂອ້ຍ ມີແມ່ຊີຕາຍຜູ້ໜຶ່ງວ່າຊັ້ນ. ອາຈານລະເວົ້າແຕ່ເລື່ອງຕາຍ ອັນນະ. ອັນນັ້ນເຂົາເຈົ້າລະວ່າ ໄປເວົ້າວ່າອາຈານຮູ້ຈັກວ່າຄືຊິມີຄົນຕາຍ. ໂອ້ຍ ມັນຊິຮູ້ຕົວະ ລາວກໍຕາຍຂອງລາວນະ. ແຕ່ມັນຄວາມຈິງເປັນຈັ່ງຊັ້ນ ເຫັນບໍ່? ຫຼັບໄປເລີຍ ຈັກຕາຍຕອນໃດ. ກໍເລີຍໂທຫາ ຕິດເອົາຫາເຈົ້າໜ້າທີ່ ຫາແພດໝໍມາກວດ ແລ້ວກໍຕິດຕໍ່ເອົາພີ່ນ້ອງລາວໄປຮັບສົບກັບມາ. ນັ້ນນະ ມັນບໍ່ໄດ້ຍາກເດ້ນະ. ຕາຍໄດ້ທຸກຂະນະ ຕາຍເຈັບ ຕາຍໄຂ້ ອຸບັດຕິເຫດ ເພດໄພ ສາລະພັດ. ຈັ່ງຊັ້ນຢ່າປະໝາດເລີຍເນາະ. ຈັ່ງຊັ້ນຮີບລະຊົ່ວເສຍແຕ່ວັນນີ້ ທຳຄວາມດີເສຍແຕ່ດຽວນີ້ ຕາມໜ້າທີ່ທີ່ຄວນເຮັດຄວນທຳເນາະ. ອັນນີ້ກໍຝາກໄວ້ ຈຶ່ງຮູ້ຄຸນຄ່າຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່. ອັນນັ້ນຈະມີຄຸນຄ່າ ໄດ້ປະໂຫຍດຈາກການພິຈາລະນາ.